ສະບາຍດີນ້ອງໆ ມື້ນີ້ຈະມາເລົ່າການລົງສະໜາມບິນຂອງເຮືອບິນເນາະ ໃນກໍລະນີທີ່ເຮືອບິນມັນຈະໄປໂຄ້ງຢູ່ອາກາດເນາະ ມັນຈະໄປໂຄ້ງຢູ່ອາກາດ ແລ້ວມັນຈະກັບລົງມາສູ່ຣັນເວເນາະ. ການບິນໄປໂຄ້ງຢູ່ອາກາດ ກໍເຂົາຈະເປີດໄຟກະພິບ ໄຟປາປີ ແລ້ວກໍໄຟອັບໂພຣດເນາະ. ແຕ່ວ່າໄປລົງມຸມໂຄ້ງມັນຈະຄົບກ່ອນເນາະ ໄຟເນາະ ເພາະວ່າມັນຈະມີໄຟອັບໂພຣດເດ້ເນາະ ໄຟຣັນເວ ມີໄຟແທັກຊີເວ ມີໄຟກະພິບ ມີໄຟປາປີເນາະ ແລ້ວກໍມີເຄື່ອງຊ່ວຍເນາະ ທຸກຢ່າງຈະຄົບໝົດທາງນີ້ເນາະ ລົງທາງນີ້ເນາະ. ນີ້ ເຮືອບິນມັນຈະບິນໄປໂຄ້ງໄກໆ ບິນຕາມຊາດ ໄປຮອດຊາດມັນແລ້ວມັນຈະໂຄ້ງລົງມາຕາມຫຼັກການຂອງ ICAO ເນາະ. ນີ້ມັນຈະລົງ ມັນຈະເນັ້ນແບບນີ້ເນາະ ມັນຈະໂຄ້ງກັບມາແລ້ວມັນຈະເນັ່ງຊື່ແບບນີ້ເນາະ ເນັ່ງຊື່ລົງມາໄປຕາມໄຟກະພິບເນາະ ໄຟປາປີກໍຄືໄຟເລົາແສງເນາະ ມັນຈະລົງໄປຕາມຫຼັກການຂອງ ICAO ທຸກຢ່າງເນາະ ມັນຈຶ່ງປອດໄພເນາະ. ອັນນີ້ໃນຫຼັກການການບິນໂຄ້ງຢູ່ອາກາດເນາະ ໄປໂຄ້ງມັນຈະບິນໄປໄກໆ ແລ້ວມັນຈະໂຄ້ງກັບຂຶ້ນມາສູ່ຣັນເວ ແລ້ວກະບິນມາໂດຍຕົງຣັນເວເລີຍເນາະ. ມັນຈະບໍ່ຄື ອັນນ່າ ຫຼັກການໃນການບິນລົງມາສູ່ຣັນເວໂດຍ ໃນກໍລະນີທີ່ມັນບິນສູ່ຣັນເວ ມັນຈະໄປໂຄ້ງຢູ່ຫົວເດີ່ນຂອງຣັນເວໂດຍຕົງເນາະ ມັນຈະບໍ່ໄດ້ໄປໂຄ້ງຢູ່ອາກາດເນາະ. ລອງຫາເບິ່ງວ່າການບິນໄປໂຄ້ງຢູ່ອາກາດ ເວລາລົງຣັນເວມັນຊິເປັນແນວໃດເນາະ. ນິມຢູ່ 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 ຄວັນອອກກົບນີ້ເນາະ ຄວັນກຸບເລີຍ.